ກະຊວງສາທາລະນະສຸກສະຫຼຸບຜົນງານການປະກອບສ່ວນໃນການສະເຫຼີມສະຫຼອງວັນປະຫວັດສາດທີ່ສຳຄັນຕ່າງໆຂອງຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ມັງກອນ 2025 ທີ່ຫ້ອງປະຊຸມໂຮງໝໍມະໂຫສົດ, ໂດຍມີທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ, ມີທ່ານຮອງລັດຖະມົນຕີ, ຫ້ອງການ, ຄະນະກົມ, ສູນ, ບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານຂອງແຕ່ລະອະນຸກຳມະການ, ແຕ່ລະໜ່ວຍງານທີ່ປະກອບສ່ວນຮັບໃຊ້ການສະເຫຼີມສະຫຼອງວັນປະຫວັດສາດສຳຄັນຕ່າງໆຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເປັນຕົ້ນການເດີນສວນສະໜາມຂອງກ້ອນກຳລັງຂະແໜງການສາທາລະນະສຸກ, ລວມທັງການປະກອບສ່ວນໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ງານອື່ນໆ ຢ່າງມີຜົນສຳເລັດ. ເພື່ອເປັນການຍ້ອງຍໍຊົມເຊີຍຜົນງານດັ່ງກ່າວ, ຍັງໄດ້ມີພິທີມອບຮັບໃບກຽດຕິຄຸນ ແລະ ໃບຍ້ອງຍໍໃຫ້ກັບຄະນະອະນຸກຳມະການດ້ານເນື້ອໃນ, ອະນຸກຳມະການໂຄສະນາ, ອະນຸກຳມະການປ້ອງກັນຄວາມສະຫງົບ, ຄະນະອະນຸກຳມະການລົດແຫ່, ຄະນະອະນຸກຳມະການກ້ອນກຳລັງ, ຄະນະອະນຸກຳມະການດ້ານເສດຖະກິດ ແລະ ກອງເລຂາ, ກ້ອນກຳລັງເດີນສວນສະໜາມ, ອະນຸກຳມະການດ້ານສຸຂະພາບ ແລະ ທີມແພດ, ອະນຸກຳມະການອາຫານປອດໄພ ແລະ ສິ່ງແວດລ້ອມ, ອະນຸກຳມະການວຽກງານປ້ອງກັນ ແລະ ເຝົ້າລະວັງພະຍາດ, ຜູ້ໃຫ້ການສະໜັບສະໜູນຂະບວນການກ້ອນກຳລັງທັງໝົດ 400 ກວ່າທ່ານ.